Ever wonder what manual harvesting actually looks like? We're deep in the woods today harvesting bamboo. It is all about rhythm. Every strike has to be perfect. It is heavy work, but there is something so peaceful here. I'm not alone either. The whole forest is alive today. It is exhausting, but seeing these piles grow is so worth it. ດອກຣາເດັກ ໂຕນ້ອຍໂຕໃຫຍ່ມີໝົດ. ເອົາໂຕ ຄັນບໍ່ຄາຕີນລົດຍັງໄຄເດ້ ເພິ່ນກໍເອົາຕີນລົດປະໄວ້. ບໍ່ເປັນຫຍັງ ເອົາໃສ່ລົດ ແຕ່ວ່າ ນັ້ນກໍປິວອອກເລີຍເນາະ. ບໍ່ ມີເຊືອກມັດຢູ່ ປະໄວ້ຫັ້ນແຫຼະ ແລ້ວກໍຈະມັດຕິດກັບຫັ້ນລະ. ຕ້ອງມີແນວໃສ່ປ້າຍ. ບໍ່ໄດ້ເອົາອັນນັ້ນສີແດງມາເມື່ອກີ້ນີ້ ເຊືອກ. ໂອ້ເນາະ ເອົາມ້ຽນໄວ້ແບບນັ້ນ ມັນເອົາໄວ້ກຸມດົນຢູ່ເນາະ. ແມ່ນລະ. ໂອເຄ ຈະໄດ້ມັດມ້ຽນເກັບແຕ່ງເລີຍ. ໂອເຄ thank you for watching. ຂອບໃຈເດີຕູ້ເດີ.